ສະບາຍດີພີ່ນ້ອງ, ພົບກັບອາລີຟາມໄກ່ຕໍ່ເນາະ. ມື້ນີ້ກະຊິມາໃສ່ກັບດັກຕູນຄືເກົ່າພີ່ນ້ອງ, ເນື່ອງຈາກວ່າມີຫຼາຍຄົນຖາມເນາະ, ຫຼາຍຄົນຖາມວ່າເອົາຫຍັງໃສ່ ແລ້ວກະເວລາໃສ່ເຮັດແນວໃດເນາະ, ຕ້ອງຖົມບໍ່, ຕ້ອງຖົມໃຫ້ປິດຮູໝົດບໍ່ເນາະ. ດຽວມື້ນີ້ອາລີຊິມາລອງແບບສາມຮູບແບບໃຫ້ທຸກຄົນໄດ້ເບິ່ງນຳກັນເລີຍ. ແບບທີໜຶ່ງກະຄືປິດຮູໃຫ້ໝົດເລີຍທຸກຄົນ, ປິດຮູໃຫ້ໝົດ ບໍ່ໃຫ້ມີຊ່ອງວ່າງຫຍັງໃດໆຕ່າງໆເລີຍ. ລະອັນທີສອງກະຄືເອົາມາປົກລ້າໆເນາະ, ເອົາໃບໄມ້ມາປົກລ້າໆ ໂດຍທີ່ບໍ່ຖົມເນາະ, ໂດຍທີ່ບໍ່ຖົມ. ເພາະວ່າມີຫຼາຍຄົນຖາມວ່າຖົມ ບໍ່ຖົມໄດ້ບໍ່ຫັ້ນນະ. ອາລີກະຊິມາລອງພິສູດເລີຍ. ລະກະອັນທີສາມ ອັນສຸດທ້າຍເນາະ, ບໍ່ແມ່ນອັນທີສີ່ ນິ້ວມີຫຼາຍແທ້ວະ. ອັນທີສາມນັ້ນເອງທຸກຄົນ, ອາລີຈະໃສ່ປະເລີຍ, ບໍ່ປິດ ບໍ່ຖົມ ບໍ່ຫຍັງຕ່າງໆເລີຍທຸກຄົນ. ໂອເຄເນາະ, ມື້ນີ້ມາລອງສາມຮູບແບບນຳກັນ. ຖ້າວ່າໂຕໃດຖືກດີເນາະ, ອາລີກະຊິມາລົງຕາມນັ້ນແຫຼະ. ແຕ່ວ່າກ່ອນທີ່ທຸກຄົນຈະມາຮັບຊົມ, ຢ່າລືມກົດໄລ ກົດແຊ ແລ້ວກະຕິດຕາມພີ່ນ້ອງ. ຄອມເມັນດ່າກະໄດ້ ບໍ່ເປັນຫຍັງເນາະ. ບາງຄົນກະດ່າຢູ່ແລ້ວ, ບໍ່ຖ້າບອກເຂົາກະດ່າຢູ່ແລ້ວ. ບາງຄົນໂລກສວຍເນາະ, ຢູ່ໃນເມືອງໃນແຂວງເນາະ, ຢູ່ຕ່າງປະເທດ ໄປເຮັດວຽກຢູ່ຕ່າງປະເທດ ແລ້ວກະຄອມເມັນແລ້ວ ບໍ່ຕ້ອງໄປເອົາມັນໄດ້ບໍ່? ຕາດີຕົນມັນເດ້. ຂ້ອຍວ່າຄັນຖ້າເຈົ້າມາຢູ່ແບບຂ້ອຍແບບນີ້ນະ ຊິໜັກກວ່າຂ້ອຍ ບໍ່ຮູ້ເນາະ. ແຕ່ວ່າຢ່າໄປອັນນັ້ນກັນເນາະ, ຢ່າໄປຄອມເມັນ. ດ່າກະໄດ້ ດ່າກະໄດ້ ບໍ່ເປັນຫຍັງ ດ່າກະໄດ້. ນີ້ ອັນນີ້ຈະເປັນເຄືອຕົ້ນໝາທຸກຄົນ, ເຄືອຕົ້ນໝາທີ່ອາລີຂຸດມື້ເຊົ້ານີ້ນີ້ ຕັດປະມານສ່ຳນີ້ເນາະ, ປະມານສ່ຳນີ້ ສ່ຳນິ້ວຂໍ້ມືເນາະ, ຂໍ້ມືໜຶ່ງ. ໃຫຍ່ແບບນີ້ແຮງເປັນການດີເດີ, ໃຫຍ່ແບບນີ້ແຮງເປັນການດີ. ແຕ່ວ່ານ້ອຍກວ່ານັ້ນກະໄດ້, ອັນນີ້ກະມີເນາະ, ໂຕນ້ອຍໂຕໃຫຍ່ນີ້, ໂຕນ້ອຍໂຕໃຫຍ່ມັນມີນີ້. ບາງບ່ອນກະອາດຈະຂຸດບັກຍາກ, ອາລີຂຸດນີ້ໃຊ້ເວລາ 4 ລ້ານປີທຸກຄົນ, ຂຸດເຄືອຕົ້ນໝານະ. ໂອເຄ ມາລຸ້ນເບິ່ງນຳກັນນີ້. ຄວາຍຕູນກະຢູ່ນີ້ລະ, ຄວາຍຕູນຢູ່ນີ້ລະເນາະ. ນີ້ທຸກຄົນເຫັນບໍ່? ດຽວຄັນບໍ່ເຫັນ ອາລີຈະຍ້າຍກ້ອງໄປໃຫ້ເບິ່ງເນາະ. ມັນຈະລຳບາກໜ້ອຍໜຶ່ງເດີທຸກຄົນ, ຈະໃຊ້ເວລາດົນໜ້ອຍໜຶ່ງ ການທີ່ອາລີໃສ່ກັບຕູນເນາະ, ເພາະວ່າອາລີໃສ່ຄົນດຽວພີ່ນ້ອງ, ບໍ່ມີມືກ້ອງ. ມື້ນີ້ມືກ້ອງເພິ່ນໄປພຸ້ນ ໄປສົ່ງແມ່ຮ້າງ ໄປຫຼິ້ນຕາດພຸ້ນ. ໂອ້ຍເນາະ ມີວຽກມີການແທ້ວ່າເນາະ. ມື້ແລງກະມາຊອກແນວຊິແຕກຄືເກົ່າ, ພາກັນໄປຫຼິ້ນຕາດ. ມາພີ່ນ້ອງ ເບິ່ງໝໍ່ໆເດ້. ທຸກຄົນສັງເກດເບິ່ງເດີວ່າ ຂີ້ມັນບ່ອນໃດຫຼາຍສຸດເນາະທຸກຄົນເນາະ. ໂອ້ ແຖວນີ້ຖືວ່າຫຼາຍສຸດ ຫຼາຍສຸດເນາະ. ໂອ້ ບ່ອນນີ້ແຮງຫຼາຍທຸກຄົນ, ບ່ອນນີ້ແຮງຫຼາຍ. ເພາະສະນັ້ນແລ້ວ ຕູນນີ້ມັນຈະຢູ່ເບື້ອງທີ່ມັນມີຂີ້ຫຼາຍທີ່ສຸດເນາະ ເນາະ. ມັນຊິແຕກຫຼາຍ ຂີ້ກະຫຼາຍຊີ້ນະ. ແລ້ວວັນນີ້ກະມາໃສ່ທາງນີ້, ອັນນີ້ຈະມາໃສ່ບ່ອນນີ້ທຸກຄົນ. ບ່ອນນີ້ ໃສ່ບ່ອນນີ້ກະ ໃສ່ບ່ອນນີ້ຖືວ່າດີສຸດ, ໃສ່ບ່ອນນີ້ດີສຸດເນາະ, ແຕ່ວ່າມັນຈະເປັນການລົບກວນບ່ອນນີ້. ແຕ່ແນວໃດມັນກະໄປໆມາໆຢູ່ແລ້ວ, ເພາະວ່າມັນເປັນຄວາຍບ່ອນນີ້ເນາະ, ບ່ອນເກົ່າບ່ອນນີ້, ແລ້ວມັນແລ່ນມານີ້ ແລ່ນມານີ້ ລົງມານີ້ ແລ້ວກະມາລົງມາຫາອັນຄວາຍເກົ່າອັນບ່ອນນີ້ເນາະ. ໂອເຄເນາະ, ກະມາໃສ່ບ່ອນນີ້ໄດ້ເລີຍ. ສຳລັບການໃສ່ເນາະ ຕ້ອງສັງເກດເບິ່ງດີໆເນາະ, ຕ້ອງສັງເກດ, ອັນນີ້ກະສຳຄັນເດ້. ບາງຄົນນີ້ເຫັນຄວາຍຕູນນີ້ມາໃໝ່ນີ້ໄປຂຸດໃສ່ເລີຍ, ຢ່າໄປເຮັດແນວນັ້ນ. ມື້ອື່ນນີ້ຖືກໂຕນີ້ຄືເກົ່າເນາະ, ມື້ອື່ນນີ້ຖືກໂຕນີ້ຄືເກົ່າ, ຢ່າໄປເຮັດ. ຕ້ອງເບິ່ງຄວາຍດີໆເດີ. ດຽວອາລີມື້ນີ້ເຮັດພິເສດ ພິເສດໃຫ້ທຸກຄົນແບບເບິ່ງນຳກັນ ໃຫ້ມັນແບບຈະແຈ້ງເລີຍຊັ້ນເຢີເນາະ. ແຕ່ກ່ອນອື່ນເຮົາຈະໃສ່ ອາລີຕ້ອງໄປຂຸດຮູມັນກ່ອນ. ແປັບໜຶ່ງເດີ, ໃຊ້ເວລາໜ້ອຍໜຶ່ງທຸກຄົນ. ອາລີຈະຂຸດແລ້ວກະໃຫ້ທຸກຄົນເບິ່ງເລີຍ, ເພາະວ່າຄລິບນີ້ຈະເປັນຄລິບທີ່ວ່າອາລີຍາດເວລາມາກະວ່າໄດ້ທຸກຄົນເນາະ, ແລ້ວກະມາຫາຢູ່ຫາກິນກະວ່າໄດ້, ຍາດເວລາແດ່ຫາແດ່. ໂອເຄເນາະ, ເພາະວ່າມີຄົນຖາມຫຼາຍ, ມາເຮັດນຳກັນ, ໃຊ້ເວລາດົນກະຕ້ອງເບິ່ງນຳກັນພີ່ນ້ອງ. ທຸກຢ່າງມັນປ່ຽນໄປໝົດແລ້ວ. ເຝົ້ານຶກເຖິງເຫດການ. ນີ້ ຮູມັນຈະໄປເບື້ອງນັ້ນໜຶ່ງເນາະ, ແລ້ວກະມາເບື້ອງນີ້ໜຶ່ງ. ແຕ່ວ່າອາລີເອົາມືຈົກເມື່ອກີ້. ບາງຄົນເຂົາຈະບໍ່ເອົາມືຈົກເລີຍທຸກຄົນ, ແຕ່ວ່າອາລີເອົາມືຈົກ. ມັນກະ ແລ້ວແຕ່ໂຕເນາະ ໂຕຖືກກະຖືກ ຕໍ່ໃຫ້ຈົກ ຫຼິ້ນຢູ່ຫັ້ນໝົດມື້ ຄລົວະ ຄລົວະ ຄລົວະຢູ່ຫັ້ນໝົດມື້ ມັນກະອອກມາ ມັນກະກິນຄືເກົ່າ. ໂຕທີ່ມັນບໍ່ອອກມາແນວໃດມັນກໍບໍ່ອອກເນາະ. ອັນນີ້ຈະເປັນຮູມັນ ເຂົ້າໄປໃນພຸ້ນ ດຳໆມືດໆ ຄືລືເຂົ້າໄປໃນພຸ້ນແຫຼະ. ຕ້ອງຄ່ອຍໆໜ້ອຍໜຶ່ງເນາະ ຢ່າໄປຖືກໂທລະສັບຫຼາຍ ດຽວມັນຊິຫຼົ່ນປົວະລົງມານີ້ ບໍ່ໄດ້ຊິແຕກເລີຍ. ໂອເຄເນາະ ການໃສ່ກໍແບບນີ້ເລີຍ ໃສ່ຄືໃສ່ກັບໜູນີ້ທຸກຄົນ ແຕ່ວ່າໂຕນີ້ຈະເຮັດໃຫ້ມັນເລິກໜ້ອຍໜຶ່ງເນາະ ຢ່າໄປເຮັດມັນໝິ່ນຫຼາຍເນາະ ເພາະວ່າຕູນມັນບໍ່ຄືໜູ ໜູກໍບໍ່ຄືຕູນເນາະ ແຕ່ມັນຈຳພວກດຽວກັນ ບໍ່ຄືກັນໄດ້ແນວໃດວະ. ບໍ່ຕ້ອງເຮັດໝິ່ນຫຼາຍເນາະ ເຮັດເລິກໆໄວ້ ເຮັດເລິກໆໄວ້ກໍໄດ້ ເພາະວ່າຕູນມັນຈະຄາບ ຄາບປຶບແລ້ວມັນຈະດຶງເອົາ ມັນບໍ່ຄືໜູເນາະ ໜູມັນສາມາດເລັມກິນຢູ່ຫັ້ນໄດ້ເລີຍ. ໜູຂ້ອນຂ້າງຈົບ ມ.7 ນະ ຈົບສູງນະ. ໂອເຄເນາະ ປະມານນີ້. ອັນນີ້ຈະເປັນແບບຖົມເດີທຸກຄົນ ດຽວອາລີຈະຊູມໃຫ້ເບິ່ງ. ອັນນີ້ຈະເປັນແບບຖົມໂຕນີ້ ອັນນີ້ແບບຖົມເນາະ ແລ້ວກະຈະເອົາໃບໄມ້ມາປິດໄວ້ ໄມ້. ສຳລັບກິ່ງໄມ້ໂຕນີ້ ເຮົາເລືອກເອົາໂຕຂ້ອນຂ້າງໃຫຍ່ໜ້ອຍໜຶ່ງ ເພື່ອມີກ້ອນຫີນເນາະ ແບບນີ້ເນາະ ເວລາເຮົາຖົມມັນຈະຂະຫຼຸບລົງເນາະ ຂະລຸລົງຫັ້ນນະ. ບາງຄົນກະເວົ້າຂະຫຼຸບນີ້ກະບໍ່ເປັນເດ້ ບໍ່ແມ່ນບໍ່ເປັນ ອາລີເວົ້າແລ້ວບໍ່ເຂົ້າໃຈ ຂະຫຼຸບແມ່ນຫຍັງວ່າຊັ້ນ ສະເຕະປາກຊະບໍ. ອໍ ແລະທີ່ສຳຄັນອັນໜຶ່ງເນາະ ໄມ້ໂຕນີ້ເລືອກເອົາໄມ້ດິບເດີທຸກຄົນ ບໍ່ຕ້ອງເອົາໄມ້ແຫ້ງ ຫຼືວ່າໄມ້ຕາຍເນາະ. ຖ້າເອົາໄມ້ຕາຍມັນຈະມີປວກມາກິນເນາະ ຫຼືວ່າມີມົດມາຕອມຫັ້ນນະ. ບາງຄົນກໍບໍ່ຮູ້ເດ້ວ່າມົດມັນແມ່ນຫຍັງ ປວກມັນໂຕແມ່ນຫຍັງອີກຕື່ມເນາະ ສະເຕະປາກຊະບໍ. ໂອເຄເນາະ ລຽບຮ້ອຍລະໂຕນີ້ ລຽບຮ້ອຍລະ. ຫຼັງຈາກນັ້ນກະເອົາໃບໄມ້ເນາະ ໃບໃຫຍ່ແຮງດີ ຫຼືວ່າບາງຄົນມີສວນກ້ວຍເນາະ ກະຕັດເອົາໃບຕອງມາຮອງນ້ຳຕາໄດ້ເລີຍ ແບບນີ້ ປິດໄວ້. ສຳລັບການເວົ້າການຈາບໍ່ສຸພາບ ຂໍໂທດຂໍອະໄພ. ບາງຄົນກໍວ່າບໍ່ມ່ວນ ບາງຄົນກໍມັກການພາກແບບນີ້ ພາກດີໆມ່ວນໆ ເຂົາບໍ່ຕິດຕາມ ເຂົາບໍ່ມັກ ເຂົາບໍ່ກົດໄລກົດແຊນະ. ເຮັດເອົາເຂົາແນວນີ້ແຫຼະ ເຂົາຈຶ່ງມັກ. ນີ້ ເຮົາມາປິດແບບນີ້. ອັນນີ້ຈະເປັນຂັ້ນຕອນທີໜຶ່ງເລີຍໂຕນີ້ ປິດແບບປົກກະຕິເລີຍໂຕນີ້ເດີ ໂຕນີ້ປິດປົກກະຕິ ໃຫ້ມັນຮູ້ໄປວ່າຜູ້ໃດແມ່ນຜູ້ໃດ. ຫຼັງຈາກນັ້ນຂັ້ນຕອນສຸດທ້າຍ ດິນທີ່ເຮົາຂຸດນະ ຢ່າເອົາໄປໂຫບໃສ່ຖົງຕົວເອງກັບບ້ານເດ້. ປະໄວ້ບ່ອນເກົ່າຫັ້ນ ແລ້ວກໍມາຖົມແບບນີ້ ຖົມແບບນີ້ໄວ້ ກໍຄືປິດຮູຫັ້ນນະ. ບາງຄົນກໍບໍ່ຮູ້ຊ້ຳວ່າຖົມແມ່ນຫຍັງວ່າຊັ້ນ. ໄປປະແບບນີ້ ມັນກໍຄືເກົ່າ ມັນກໍຄືອັນຮູຕູນເກົ່າ ທຳອິດຫັ້ນ ຊ່ວງທຳອິດ ຊ່ວງເວລາທີ່ດີທີ່ສຸດນະ ເພງເຂົາຮ້ອງນະ ເປັນແບບນີ້ນີ້. ຖືວ່າປິດຮູຄືເກົ່າເນາະ ປິດຄືເກົ່າ ບໍ່ເຫັນເດືອນເຫັນຕາເວັນຫຍັງເລີຍ. ເອົາ ແຖມ ໂອເຄ ໄປຫຼັງໃໝ່. ຫຼັງຈາກທີ່ອາລີໃສ່ໄປໃສ່ມາເນາະ ຕອນນີ້ບໍ່ແນ່ໃຈວ່າໃສ່ໄດ້ຈັກອັນແລ້ວເນາະ ເມື່ອຍກໍເລີຍມາພັກຜ່ອນເນາະ ແຕ່ວ່າຄືຈະແມ່ນປະມານຫ້າຫົກອັນນີ້ແຫຼະ ກັບນະ ເມື່ອຍທຸກຄົນ. ມັນບໍ່ໄດ້ເມື່ອຍໃສ່ກັບເດ້ ມັນເມື່ອຍເລາະຊອກອັນຂວາຍຕູນນີ້ນະ ມັນບັກຍາກທຸກຄົນ. ໄປບ່ອນໃດກໍມີແຕ່ບ່ອນຄົນໃສ່ເນາະ ບ່ອນຄົນໃສ່ ແລ້ວເຮົາໃສ່ມັນກໍເສຍເວລາ ມັນບໍ່ຖືກ ມັນໂຍນ ມັນລັກເນາະ. ຂົ້າກໍຍັງບໍ່ໄດ້ກິນ ກິນເຂົ້າໜົມຮອງທ້ອງ. ຊິຂຶ້ນໄປຮອດເທິງລົງມາ ແລ້ວກໍກັບເລີຍ ໄດ້ບໍ່ໄດ້ກໍຢ່າເນາະ ໝົດບໍ່ໝົດກໍແຕ່. ກະວ່າຈະໄປເອົານົກສອງສາມໂຕໄປປີ້ງກິນຢູ່ໄຮ່ ປີ້ງກິນຢູ່ໄຮ່ຜູ້ດຽວ. ວິວທຳມະຊາດ ສວຍງາມມາກມາຍເລີຍທີດຽວ. ໄປ ລຸຍກັນຕໍ່.